ສົມມຸດວ່າເດີ ສົມມຸດວ່າມີອັນທາງຜູ້ຫຼັກຜູ້ໃຫຍ່ເພິ່ນອຸ້ມຊູ ຫຼືວ່າຊ່ອຍໄດ້ດິນດອນຕອນຫຍ້ານ້ອຍໆ ປຸກກະຕູບໃຫ້ຢູ່ນີ້ ໄດ້ເບິດແບບເຮືອນກະຕູບຢູ່ນະ ສົມມຸດວ່າຜົວກັບມານີ້ ເອື້ອຍນີ້ຊິຮັບເອົາຜົວຢູ່ບໍ່? ບໍ່ ບໍ່ເອົາ. ຮະ? ບໍ່ເອົາໄດ໋ນ້ອງນົມເອີຍ. ບໍ່ເອົາແລ້ວບໍ່? ໂດຍ. ຖືວ່າພໍແລ້ວເນາະ? ໂດຍ ນ້ອງພໍແລ້ວ. ຢູ່ກັບລູກສາມຄົນແລ້ວພໍ. ຢູ່ສອງຄົນກັບລູກ. ບໍ່ເອົາ ເປັນໃດກໍໄດ້. ບາ ພີ່ນ້ອງເອີຍເນາະ ມາພໍ້ກັນອີກເນາະ ມື້ນີ້ ໂອ້ຍ ໄດ້ມາຕາມຫາສາວມີນາເພິ່ນ ພີ່ນ້ອງເອີຍ ຢູ່ທີ່ບ້ານໃຫຍ່ເນາະ ເປັນບ້ານໂພນສະຫວ່າງໃຫຍ່ນີ້ແຫຼະ ພີ່ນ້ອງເອີຍເນາະ ກະຫ່າງຈາກວັດກໍບໍ່ໄດ້ໄກປານໃດ ພີ່ນ້ອງເອີຍ ວັດນະຊິຢູ່ເຊິ່ງທາງພຸ້ນເນາະ ແລ້ວກໍມາຕາມຫາໂຕເພິ່ນກ່ອນມື້ນີ້. ເອົ້າ ສະບາຍດີທັງພໍ່. ສະບາຍດີ. ໂອ້ຍເນາະ ຄືມື້ນີ້ທາງນ້ອງຫຼ້າໄດ້ມາຕາມຫາໂຕສາວມີນາເພິ່ນ ວ່າເພິ່ນຢູ່ເຮືອນຜູ້ໃດຕອນນີ້ເນາະ. ຢູ່ເຮືອນຕົວເອງ. ກະບໍ່ວ່າກ່ອນເນາະ ເຮົາຄຸຍກັນກ່ອນຕອນນີ້ ມານັ່ງຄຸຍກັນກ່ອນພໍ່ ກະຄືໃນເລື່ອງມື້ນັ້ນເນາະ ນັ່ງກ່ອນ ນັ່ງກ່ອນກໍໄດ້ ເຮົາຄຸຍກັນກ່ອນ ດຽວເຂົ້າໄປຫາເພິ່ນເນາະ. ກະຄືໃນເລື່ອງມື້ນັ້ນເນາະ ເຮົາໄດ້ຕາມສືບວ່າຊັ້ນຊະພໍ່ ຕາມສືບເລື່ອງຂອງເພິ່ນນີ້ແຫຼະເນາະ. ໂດຍ ກະຄືອັນເຫັນຕາມຊາວບ້ານເພິ່ນເລົ່າກັນມາຫັ້ນນະ ວ່າອັນ ຈັ່ງໃດພີ່ນ້ອງເອີຍເນາະ ທາງຕະກີ້ເນາະ ທາງຄອບຄົວເພິ່ນກະຢູ່ປົກກະຕິຫັ້ນນະ ຢູ່ປົກກະຕິພີ່ນ້ອງເອີຍ ຢູ່ເປັນປົກກະຕິ ແລ້ວກະ ແລ້ວບັດນີ້ເພິ່ນໄດ້ເອົາຜົວຊີ້ນະ ເອົາຜົວແລ້ວອັນ ຄືຜົວບັດຫຼິ້ນໃນທາງທີ່ບໍ່ດີຫັ້ນນະ ຊັ້ນນະ ຫຼິ້ນໃນທາງທີ່ບໍ່ດີແລ້ວ ທາງອັນຄອບຄົວຂອງເພິ່ນນະ ທາງແມ່ ຫຼືວ່າພໍ່ບໍ ຫຼືວ່າອ້າຍ ອັນນີ້ລະ ແມ່ ແມ່ກັບແມ່ລະອ້າຍ. ແລ້ວເພິ່ນບໍ່ພໍໃຈບໍ ຫຼືຮ້າຍ? ບໍ່ພໍໃຈ. ຮ້າຍ ຮ້າຍ ທີ່ສິ່ງທີ່ຜົວສາວມີນາແຫຼະທຳໄປລົງໄປເລີຍ. ເຂົາບໍ່ພໍໃຈເລີຍ ເຂົາໄລ່ໜີ. ໂດຍ ໄລ່ໜີເນາະ ໄລ່ໜີແຫຼະ. ທາງສາວມີນາບັດຊີ້ນະພີ່ນ້ອງ ຄິດຮອດຜົວເນາະ ຄິດຮອດຜົວແລ້ວຢາກຕາມຜົວໄປ ຕາມຜົວໄປແລ້ວຂຶ້ນໄປທາງເຮືອນເພິ່ນເອີ້ນວ່າແມ່ຍ່າເດ້ເນາະ. ແມ່ນ. ຂຶ້ນໄປທາງເຮືອນແມ່ຍ່າແລ້ວ ແມ່ຍ່າບໍ່ຕ້ອນຮັບ ບໍ່ຕ້ອນຮັບ ເພາະວ່າເພິ່ນຕ້ອນຮັບບັດຊິໄດ້ເສຍໂຕງົວໂຕຄວາຍເນາະ ເສຍໂຕງົວໂຕຄວາຍ ອັນ ຮີດແລ້ວ ຮີດຄອງແລ້ວເນາະ. ເສຍຮີດເສຍຄອງແລ້ວ. ເສຍຮີດເສຍຄອງ ເສຍຄອງເນາະ ຕາມປະເພນີເພິ່ນພີ່ນ້ອງ ເພາະວ່າການແຕ່ງດອງແຕ່ງງານບັດແຕ່ງໃຫ້ມາຢູ່ນຳເຮືອນເມຍເນາະ. ແມ່ນ. ຄືວ່າເພິ່ນໄດ້ແຕ່ງງານຮຽບຮ້ອຍແລ້ວບໍ່ ຫຼືວ່າຍັງບໍ່? ຍັງບໍ່ໄດ້ທັນໄດ້ແຕ່ງ. ມີແຕ່ຂໍໝັ້ນກັນເນາະ. ຂໍໝັ້ນກັນຊື່ໆ 2-3 ປີແລ້ວ. ຕາມທີ່ສືບກັນມາພີ່ນ້ອງເອີຍເນາະ. ແລ້ວກະຕາມເຮືອນເພິ່ນກະຄືວ່າໄຮ່ນາຕາກ້າກະພໍມີຢູ່ເພິ່ນວ່າ ເຫັນກັນເລົ່າກັນມານະ ພໍມີຢູ່ ແຕ່ກະບໍ່ກຸ້ມກິນຈັ່ງຊີ້ນະ. ແມ່ນ. ແຕ່ກະບໍ່ກຸ້ມ ນານ້ອຍ ນານ້ອຍພີ່ນ້ອງເອີຍ ບໍ່ກຸ້ມກິນ ແລ້ວກະຊີ້ແຫຼະເນາະ ເລື່ອງນີ້ແຫຼະ ນ້ອງຫຼ້າຊິມາຖາມເພິ່ນເນາະ ສົມມຸດວ່າລາວນີ້ເພິ່ງພາອາໄສນຳເຮົາ ແລະ ມີທາງຜູ້ຫຼັກຜູ້ໃຫຍ່ເພິ່ນຫັ້ນນະ ເຂົ້າມາຊ່ອຍເຫຼືອໄດ້ ສົມມຸດມີເຮືອນກະຕູບນ້ອຍແລ້ວ ຜົວລາວຊິກັບມາຊີ້ນະ ລາວຊິກັບຄືນຫາຜົວລາວຄືເກົ່າບໍ່ ຫຼືວ່າຈັ່ງໃດ? ເລື່ອງນີ້ກໍຕ້ອງໄດ້ຖາມລາວແຫຼະ. ແມ່ນ ນັ້ນແຫຼະ ວ່າຊິມາຖາມລາວເລື່ອງນີ້ແຫຼະ. ລາວຕົວຈິງເບິ່ງວ່າລາວຊິເອົາໄປໄດ້ ຜົວລາວຊິເອົາບໍ່ ຖ້າມີເຮືອນມີຊານ. ສົມມຸດວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ໄດ້ເຮັດກະຕູບໃຫ້ໜ້ອຍຊັ້ນຊະເນາະ. ໂດຍ ກະຕູບນ້ອຍໄດ້ມີດິນດອນຕອນຫຍ້າຢູ່ເນາະ ພໍມີຢູ່ມີກິນ ແລະ ທາງຜົວລາວຊິມາຫາອາໄສຢູ່ນຳຊີ້ນະ ແລະ ລາວທາງສາວມີນານີ້ຊິໃຫ້ຜົວກັບມາບໍ່ ຫຼືວ່າຈັ່ງໃດເນາະ. ໂດຍ. ອັນນີ້ກໍນ້ອງຫຼ້າບໍ່ໄດ້ຂັດຄວາມຮັກຈາກໃຜພີ່ນ້ອງເນາະ ຕາມຄວາມ ແມ່ນ. ໃຜລາວ ຫຼືວ່າຕາມບຸນໃຜບຸນມັນເນາະ. ແມ່ນ. ອັນນີ້ກໍນ້ອງຫຼ້າບໍ່ໄດ້ຂັດແຍ່ງໃຜໃດພີ່ນ້ອງເນາະ ກໍຊິມາຖາມເພິ່ນ ຕາມທີ່ FC ເພິ່ນເວົ້າມານີ້ ເພິ່ນວ່າເນາະ ເງິນ ສົມມຸດວ່າເງິນທາງຜູ້ຫຼັກຜູ້ໃຫຍ່ເພິ່ນມາເຮັດບຸນ ເງິນເພິ່ນເປັນເງິນບຸນ ເພິ່ນວ່າ ເພິ່ນນຳມາ ແມ່ນ ຝາກເຮັດບຸນ ບໍ່ແມ່ນມາເຮັດບາບ ເພິ່ນວ່າ. ແມ່ນ. ສົມມຸດມານີ້ ຜົວແນວບໍ່ດີ ສົມມຸດຊື້ນັ້ນມື້ນີ້ມາ ຜົວເອົາໄປຂາຍ ເອົາໄປກິນເບິດ ບາດນີ້. ສົມມຸດວ່າຊື້ອັນ ໃສ່ແນວບໍ່ດີເນາະ. ສົມມຸດວ່າຊື້ເຂົ້າມາ ຜົວເອົາໄປຂາຍ ເອົ້າເນາະ ມັນຊິເປັນໄປໄດ້ບໍ່ເນາະ? ໂດຍ. ນັ້ນແຫຼະພີ່ນ້ອງ ດຽວນ້ອງຫຼ້າຊິເຂົ້າມາຖາມລາວໃນເລື່ອງນີ້ແຫຼະມື້ນີ້ເນາະ. ໂດຍ. ໂອ້ຍ ກໍມາກັບທາງພໍ່ພີ່ນ້ອງເອີຍ ພຸ້ນແຫຼະ ເພິ່ນເຫັນຈັກແມ່ນຫຼັງໃດເຮືອນເພິ່ນເນາະ. ແຖວໆນີ້ບໍ່ພໍ່? ໂດຍ ແຖວໆນີ້ແຫຼະ. ຫຼັງນີ້ບໍ່? ຫຼັງນີ້ແຫຼະ ຫຼັງນີ້. ແມ່ນບໍ່? ຕົວນີ້ແຫຼະ. ຊວນມາອັນລຸຍຖ້ຳເສືອແລ້ວພີ່ນ້ອງເອີຍເນາະ. ໂດຍ. ແຕ່ກໍຈັ່ງໃດເນາະ ເຮົາກໍບໍ່ໄດ້ອັນນັ້ນອັນນີ້ນະພີ່ນ້ອງເນາະ. ເພິ່ນມາຂໍຄວາມຊ່ວຍເຫຼືອ ມັນກໍຕ້ອງໄດ້ເວົ້າເບິດໄດ້ເນາະພໍ່. ແມ່ນ. ສູ່ເພິ່ນຟັງ ມັນຈັ່ງເປັນໜ້າສົງສານອີ່ຕົນພີ່ນ້ອງ. ເຮົາກໍຕ້ອງເລົ່າເບິດວ່າຄວາມທຸກຍາກລຳບາກຂອງເຮົາເນາະ. ຈັ່ງໃດກໍຖ້າເບິ່ງນຳກັນພີ່ນ້ອງ. ໄປ ດຽວນ້ອງຫຼ້າຊິໄປຖາມໄຖ່ເພິ່ນກ່ອນເນາະ. ໄປ. ໂດຍ. ໃຫ້ທາງພໍ່ແຫຼະໄປອັນຢູ່ນຳເພິ່ນພີ່ນ້ອງ. ນີ້ເດ້ ເຫັນເພິ່ນນັ່ງກະປອກຢູ່. ໃສເດ້ລູກເພິ່ນເນາະ? ຮະ? ເຫັນນັ່ງຢູ່ຜູ້ດຽວບາດນີ້. ເຫັນເພິ່ນມານັ່ງຖ້າພີ່ນ້ອງ ມາຫາຢູ່ມື້ນັ້ນ ແຕ່ກະບໍ່ພໍ້ເພິ່ນ. ຄືວ່າໄປຫາລົກມັນບໍ່? ໂດຍ. ຂົນມັນ. ຫາຂົນມັນ. ເອົາ ສະບາຍດີທາງເອື້ອຍ. ສະບາຍດີ. ເອົາມານັ່ງກ່ອນພໍ່. ໂອ້ຍ ພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ. ເຈັບຄໍພີ່ນ້ອງເອີຍເນາະ ທາງນ້ອງຫຼ້າກໍໄດ້ເຈັບຄໍ ເວົ້າດັງບໍ່ໄດ້ແດ່. ມີແຕ່ເວົ້າພໍດີພໍງາມເນາະ. ຊ່ວງນີ້ມັນຮ້ອນມັນໜາວ ອັນນີ້ແດ່ພີ່ນ້ອງ ອາກາດປ່ຽນແປງຫຼາຍເນາະ. ເຈັບຄໍຊັ້ນ. ໄປທາງໃດ ທາງເອື້ອຍ ສອງສາມມື້ນີ້ ຄືວ່າເຂົ້າມາກໍບໍ່ເຫັນບໍ່? ໄປຫາກົກມັນ ແລ້ວກໍໄປຫາຕ້ອຍມະຂາມ ແລ້ວກໍຊື້ຂະໜົມຂະໜົມໃຫ້ລູກຫຼານນີ້ແລ້ວ. ທາງນ້ອງນົມກໍບໍ່ຈັກຄວາມທາງຫາແລ້ວ. ເງິນຄຳ ຄຳແກ້ວຊື້ພິກແປ້ງນົວກໍໄດ້ ບໍ່ມີເງິນໃຊ້ ບໍ່ມີ ພໍ່ແມ່ບໍ່ໄດ້ຍື່ນ ອ້າຍນ້ອງນົມບໍ່ໄດ້ຍື່ນເງິນຄຳກໍໄດ້. ບັດລູກຫຼານມາຢາກຊື້ຂະໜົມຂະໜົມ ບັດຫາຕ້ອຍມະຂາມ ແລ້ວກໍຊື້ໃຫ້ລູກຫຼານຫັ້ນແລ້ວ. ເງິນຄຳຈຳປາກໍເຂົ້າກໍຂໍກິນນຳເອື້ອຍນຳນ້ອງ. ລ້ຽງລູກແລ້ວເນາະ. ໂດຍ. ຫາເງິນລ້ຽງລູກແລ້ວເອີຍນ້ອງເອີຍ. ໄດ້ເທົ່າໃດໄປອັນຂົນມັນນຳເພິ່ນ? 80 ເພິ່ນໃຫ້. ວັນລະ 80 ພັນ. ໂດຍ. 80 ພັນ. ແລ້ວເນາະ ເພິ່ນເຮັດລູກຕົນ ແລ້ວເພິ່ນບັດໃຫ້ພາໄປ. ແຕ່ທາງກາງບ້ານກາງເມືອງກໍບໍ່ໃຫ້ໄປແລ້ວເນາະ ຍາກທ້ອງຍາກໃຊ້ແດ່. ໂອ້ ເນາະ ທ້ອງກໍໃຫຍ່ແລ້ວ ໂດຍ ພີ່ນ້ອງເອີຍ. ແລ້ວຈັກຄວາມຫາແລ້ວເພິ່ນດຶງເອົາໄປ. ໂດຍ ໂດຍ ໂດຍ. ນ້ອງນົມກໍໄດ້ ບໍ່ມີໃຜຍື່ນ. ລູກກໍຍັງນ້ອຍ. ໃສອັນນ້ອງນ້ອຍເພິ່ນໄປທາງໃດ? ໄປຫາຫຼິ້ນພຸ້ນ ຜູ້ໜຶ່ງເດ້ ຜູ້ນ້ອງເດ້ ຜູ້ນີ້ຜູ້ເອື້ອຍ ປຸ ໄປຫາຫຼິ້ນນຳກາງບ້ານພຸ້ນ. ເອື້ອຍ. ເປັນພາສາເດັກນ້ອຍເນາະ ໄປຫາຫຼິ້ນ ພີ່ນ້ອງເອີຍ. ໂດຍ. ເອົາ ກໍຄືໃນເລື່ອງມື້ນີ້ເນາະ ເອົາເຂົ້າເລື່ອງເຂົ້າລາວເລີຍພີ່ນ້ອງເອີຍເນາະ. ນ້ອງຫຼ້າກໍຊິບໍ່ອ້ອມຄ້ອມ ແລ້ວກໍຖາມຕາມ FC ຊີ້ແນະມາ ແນະນຳມາເນາະ. ໂດຍ. ກໍຄືເນາະ ໃນເລື່ອງຂອງເອື້ອຍສາວມີນາເພິ່ນ ພີ່ນ້ອງເອີຍເນາະ. ໂດຍ. ອັນນີ້ກໍຟັງຕາມຊາວບ້ານຊາວເມືອງເພິ່ນຊ່າມາເນາະ. ໂດຍ. ເພິ່ນເລົ່າຕໍ່ໆກັນມາ ເລົ່າແລ້ວມາຮອດຫູນ້ອງຫຼ້າ ເພິ່ນມາເລົ່າໃຫ້ກັບທາງນ້ອງຫຼ້າ ກັບທາງພໍ່ຟັງ ພີ່ນ້ອງເອີຍເນາະ. ໂດຍ. ວ່າມັນແມ່ນຄວາມຈິງບໍ່ໃນເລື່ອງນີ້ເດີ ອັນຊີ້ເນາະ. ແຕ່ກີ້ກະທາງເອື້ອຍເພິ່ນເນາະ ຍັງທັນໄດ້ເອົາຜົວຫຍັງດອກ ພີ່ນ້ອງເອີຍເນາະ. ກໍຢູ່ແບບເປັນປົກກະຕິແຕ່ກີ້ ແລ້ວບັດນີ້ມາເອົາຜົວ ແລະໄດ້ລູກໄດ້ຫຍັງແຫຼະ ທາງຜົວນີ້ໄປຫຼິ້ນແນວບໍ່ດີບໍ່ ຫຼືວ່າຈັ່ງໃດ? ໂດຍ ແມ່ນແລ້ວ. ທາງແນວບໍ່ດີແລ້ວ ບັດນີ້ເພິ່ນບັດພໍ່ແມ່ສົ່ງແລ້ວ ເພິ່ນກໍໄປປະ ບັດນ້ອງນົມ ນ້ອງລູກເມຍໄປນຳ ກໍເພິ່ນບໍ່ເອົາ. ແລ້ວຢູ່ກັບລູກຫຼານສາມຄົນ. ຄືທາງອັນຊີ້ເນາະ ທາງເອື້ອຍນີ້ ທາງຜົວນີ້ຫຼິ້ນແນວບໍ່ດີແຫຼະ ທາງພໍ່ທາງແມ່ທາງນີ້ແຫຼະ ເພິ່ນບໍ່ພໍໃຈ. ໂດຍ ເພິ່ນໄລ່ສົ່ງ. ໂດຍ ໄລ່ສົ່ງໜີ ໄລ່ສົ່ງແຫຼະ ທາງເອື້ອຍນີ້ຊິກັບ ໄປຫາທາງຜົວທາງບ້ານບໍ່ ແລ້ວເພິ່ນບໍ່ຕ້ອນຮັບບໍ່ ຫຼືວ່າຈັ່ງໃດ? ໂດຍ ເພິ່ນບໍ່ເອົາ ເພິ່ນວ່າແນວໃດກໍບໍ່ເອົາ ໄປນຳແລ້ວ ເພິ່ນວ່າໃຫ້ຄືນມາຢູ່ໃນເຮືອນແມ່ເພິ່ນ ກັບແມ່ກໍແບບນ້ອງນົມເວົ້າຫັ້ນແຫຼະ ແບບເອື້ອຍເວົ້າຫັ້ນແຫຼະ ເພິ່ນຊັງຫັ້ນແຫຼະ ຢູ່ ພໍຢູ່ນຳເພິ່ນຊື່ໆນີ້ກໍໄລ່ເຊົ້າໄລ່ແລງ. ພວກເຮົາກໍບໍ່ຈັກຄວາມຫາ ດິນດອນເງິນຄຳກໍບໍ່ມີ. ຢູ່ກັບລູກກໍກິນນຳບ້ານເມືອງ ຂໍເຂົ້າສານນຳເຂົາແມ່ເຖົ້າທອງ. ເພິ່ນຢູ່ໂດນພໍ່ເຖົ້າເອີຍ ກະເຈົ້າໃຫ້ແດ່. ນ້ອງກິລາໃຫ້ ປ້າຕັກໃຫ້ ແລ້ວກະກິນອັນນັ້ນແລ້ວ. ແລງມື້ນັ້ນບັດປ້າຍົວໃຫ້ ເຂົ້ານ້ຳຈຳປາຫັ້ນເພິ່ນຍື່ນ. ເຮົາກໍບໍ່ຈັກຄວາມຫາ. ໂດຍ ໂດຍ ໂດຍ. ເງິນຄຳກໍບໍ່ມີ ຊື້ໃຫ້ຫຼານໄປຕ່ອຍມະເຂົ້າມະຂາມຄູ່ມື້ນີ້ກໍໄດ້. ຫາກໍຢູ່ມື້ນີ້ແລ້ວ. ໂດຍ ສົມມຸດວ່າເດີ ສົມມຸດວ່າມີອັນທາງຜູ້ຫຼັກຜູ້ໃຫຍ່ເພິ່ນອຸ້ມຊູ ຫຼືວ່າຊ່ອຍໄດ້ດິນດອນຕອນຫຍ້ານ້ອຍໆ ປຸກກະຕູບໃຫ້ຢູ່ນີ້ ໄດ້ເບິດແບບເຮືອນກະຕູບຢູ່ນະ ສົມມຸດວ່າຜົວກັບມານີ້ ເອື້ອຍນີ້ຊິຮັບເອົາຜົວຢູ່ບໍ່? ບໍ່ ບໍ່ເອົາ. ຮະ? ບໍ່ເອົາໄດ໋ນ້ອງນົມເອີຍ. ບໍ່ເອົາແລ້ວບໍ່? ໂດຍ. ຖືວ່າພໍແລ້ວເນາະ. ໂດຍ ນ້ອງພໍແລ້ວ. ຢູ່ກັບລູກສາມຄົນແລ້ວພໍ. ຢູ່ສອງຄົນກັບລູກ. ບໍ່ເອົາ ບໍ່ໄດ້ໃດກໍໄດ້. ຖືວ່າ ນ້ອງກໍມັນອີ່ມແລ້ວ. ໂດຍ. ແຕ່ລູກເມຍໄປນຳເຂົາຍັງບໍ່ເອົານ້ອງເອີຍ. ນ້ອງຫຼ້າເອີຍ. ແລ້ວນ້ອງກໍຊິຕັດສິນໃຈເອົາເອງ ບັດນີ້ຢູ່ກັບລູກສອງຄົນ. ຖ້າພໍ່ນ້ອງນົມຊ່ວຍເຫຼືອ ທັງສາມຜູ້ຢູ່ໃນທ້ອງເນາະ. ໂດຍ ພໍ່ເຖົ້າ ແມ່ ບໍ່ເອົາ ໃດກໍໄດ້. ກໍຄືທາງນ້ອງຫຼ້ານີ້ລະພີ່ນ້ອງເອີຍເນາະ ຊ່ອຍເທົ່າທີ່ຊ່ອຍໄດ້ ນ້ອງຫຼ້າກໍໄດ້ ເຫັນອີ່ຕົນແຫຼະພີ່ນ້ອງ ຈັ່ງມາຖ່າຍໃຫ້ FC ເບິ່ງ. ນີ້ກໍ FC ເພິ່ນຊີ້ແນະມາຖາມ ວ່າສົມມຸດວ່າເນາະ ໄດ້ດິນດອນຕອນຫຍ້າກະຕູບນ້ອຍໆ ຖ້າຜົວກັບມາແລ້ວ ແນວນັ້ນແນວນີ້ນະພີ່ນ້ອງ. ຖືວ່າສາວວີນາເພິ່ນກະບໍ່ແລ້ວພີ່ນ້ອງເນາະ ບໍ່ເອົາແລ້ວ ຖືວ່າດີ ດີ ດີຊະເນາະ. ຖືວ່າດີ ດີ ດີ ຖ້າວ່າບໍ່ເອົາແລ້ວກໍໄດ້ເນາະ ດີ. ກໍຄືຢ້ານນະ ເພິ່ນຮ້າຍເພິ່ນໄລ່ຕີເບິດເນາະ. ໂດຍ. ເວລາເຮົາບໍ່ມີ ຄົບໝົດແລ້ວ ມີເງິນໃຫ້ໃຊ້ໃຫ້ຈ່າຍ ຊິຮ້າຍຂ້າຕີກັນ. ໂອ້ຍ ເຫັນຫຼາຍ ຫຼາຍໆຢູ່ເນາະ. ເຫັນຫຼາຍໆຢູ່ ເປັນ ໂອ້ ຄົນຫຼິ້ນເລື່ອງນີ້ ໂອ້ຍ ໃຈຮ້ອນ. ໂດຍ ແມ່ນ ໃຈຮ້ອນຫງຸດຫງິດ ພີ່ນ້ອງເອີຍເນາະ. ສອງຄົນ ສອງຂ້າງ. ແມ່ນ ແລະນ້ອງນົມກະຊິອີ່ມເອົາຕອນນີ້ແລ້ວ ຖ້າພໍ່ຊ່ວຍເຫຼືອຫຍັງຫັ້ນ. ເຮົາລະບໍ່ເອົາ. ໂດຍ ຢູ່ກັບລູກ ໂດຍ ສອງຄົນ ສາມຜູ້ຢູ່ໃນທ້ອງລະພໍ. ດິນເຮືອນດິນຊານກັບແມ່ ໄລ່ເຊົ້າໄລ່ແລງຢູ່ ບໍ່ຈັກຄວາມທາງໄປແລ້ວພໍ່ເອີຍ. ແນວໃດກໍອົດຢູ່ກ່ອນເນາະ ຢູ່ນຳນີ້ແຫຼະ ຈັ່ງວ່າ ສົມມຸດວ່າເພິ່ນຢາກເຮັດແນວນີ້ກໍ ເຮົາກໍເອີ້ນໃສ່ເຮືອນໃກ້ເຮືອນຄຽງແຫຼະ. ກໍບໍ່ເປັນຫຍັງດອກ ເພິ່ນບໍ່ໃຫ້ຫຍັງດອກ. ຢູ່ກ່ອນ ເອົາ ຢ້ານເມື່ອຍມືກໍເອົາລົງກໍໄດ້ ເອື້ອຍມືເນາະ. ເຫັນນົບແຕ່ດົນແລ້ວພີ່ນ້ອງ ຢ້ານວ່າເມື່ອຍມືເມື່ອຍແຂນເນາະ. ເອົາ ຮອດໃສເມື່ອກີ້ ປັບກ້ອງໃໝ່ພີ່ນ້ອງ ເລົ່າຕໍ່ເນາະ. ຮອດ ສົມມຸດວ່າເນາະ ວ່າອັນນັ້ນອັນນີ້ເນາະ ຮອດຫວ່າງທາງພໍ່ເລົ່າຮອດໃສເມື່ອກີ້ນີ້ ຕອນວ່າທາງຜົວເພິ່ນກັບມາ ຖ້າວ່າຜົວ ເປັນຢ້ານ ສົມມຸດວ່າມີເນາະ ມີຜູ້ຫຼັກຜູ້ໃຫຍ່ອີ່ຕູ ໂດຍ ອີ່ຕົນເນາະ ສົງສານ ຊື້ເຄື່ອງເຂົ້າຂອງມາໃຫ້ຫັ້ນນະ ໝາຍສົມມຸດວ່າເຂົ້ານ້ຳຈຳປາເນາະ ເຂົ້ານ້ຳຈຳປາ ແລະ ໃຫ້ຜູ້ນັ້ນບອກມາ ໂອ້ຍ ບໍ່ມີ ຂ້ອຍເອົາໄປຂາຍເລີຍ ເມຍເວົ້າເນາະ ຟຣີ ອັນໃຫ້ເມຍອີກ ມັນກໍຊິບໍ່ໄດ້ເນາະ ເພາະວ່າເງິນອັນນີ້ແນ່ເນາະ. ເພິ່ນກໍບໍ່ໄດ້ມາໃກ້ມາໃນ ບໍ່ໄດ້ມາຫຍັງເລີຍ ບໍ່ໄດ້ມາເລີຍເນາະ ໂດຍພໍ່ເອີຍ ບໍ່ໄດ້ມາຍື່ນ ບໍ່ໄດ້ມາຍື່ນອາຫານກັນ ຈຳມາກຈຳປາ ປາຂຽດ ບໍ່ໄດ້ມາຍື່ນ ເພາະວ່າປະເທດນີ້ເຂົາບໍ່ຫ່ວງນະ ໂດຍ ເຂົາບໍ່ຫ່ວງ ເຂົາບໍ່ຄ່ອຍຫ່ວງນຳລູກນຳເມຍພໍເທົ່າໃດດອກ. ເພາະວ່າ ນ້ອງຫາຂໍກິນນຳບ້ານນຳເມືອງ ເຂົາຫາກິນໃສ່ປາກ ເຂົາຍັງບໍ່ຢາກກຸ້ມລະ. ໂດຍ ຖືວ່າ ດຽວຂ້ອຍຂໍຖາມທາງເອື້ອຍຈັກໜ້ອຍໜຶ່ງເນາະ ອະດີບໍ່ ທາງແມ່ໄລ່ໜີ? ໂດຍ ເປັນໄດ ຖາມແມ່ເຖົ້າທອງຫຍັງແລ້ວ ເປັນໄດເພິ່ນຈັ່ງໄລ່ນະ? ອ້າວ ເພິ່ນຊົມລູກຊົມຜົວແລ້ວ ເຮົາບັດຢາກໄປນຳກັບຜົວບໍ່ເອົາແລ້ວ ເຮົາກັບຄືນແລ້ວ ອ້າຍນ້ອງຕີເພິ່ນຮ້າຍ. ເພິ່ນຮ້າຍຊິຕີ ເພິ່ນບໍ່ໄດ້ຕີເດ້ ອ້າຍ ພໍແຕ່ອ້າຍກົກຫັ້ນແລ້ວຕີ. ແລ້ວເຮົາກໍເພິ່ງພາເຮືອນແມ່ເຖົ້າທອງມື້ນັ້ນ ແລງມື້ນັ້ນ. ເຫັນມາຕີເພິ່ນ ເຈົ້າກໍແລ່ນຫາຄົນເຮືອນໃກ້ຄຽງແລ້ວ ບໍ່ຢາກໃຫ້ເຮັດເນາະ. ໂມ່ນຢູ່ກາງບ້ານຢູ່ເນາະ ເຈົ້າກໍ ກາງບ້ານ ເພາະວ່າໃຫ້ໄປເຮືອນບໍ່ເຮືອນປ່ຽວ ເປັນຫາອ້າຍນ້ອງໃກ້ຄຽງແຫຼະ ຊ່ອຍແດ່ ຊ່ອຍແດ່ ເຂົາກໍຕ້ອງຊ່ວຍ. ຫຼືວ່າຫາເຮືອນພໍ່ບ້ານກໍໄດ້ ເຮືອນພໍ່ບ້ານກໍຢູ່ໃກ້ໆ ເພາະວ່າເຮືອນພໍ່ບ້ານກໍຢູ່ນີ້ ປກສ ກໍຢູ່ໃກ້ນີ້. ແຕ່ເພິ່ນກໍບໍ່ເຮັດຮຸນແຮງດອກ ຖ້າເພິ່ນຮຸນແຮງມັນກໍມີເນາະ ຖ້າວ່າ ບ້ານ ເພາະວ່າດຽວນີ້ມັນມີກົດໝາຍເນາະ. ໂດຍ. ຖ້າວ່າເພິ່ນເຮັດອີ່ຫຍັງຮຸນແຮງ ຫຼືວ່າໄປຫາພໍ່ບ້ານແລ້ວມາຫາທາງນ້ອງຫຼ້າເອງກໍໄດ້ ທາງພໍ່ນີ້ແຫຼະເນາະ. ໂດຍ. ບ້ານກໍຈັດການມັນກໍໄດ້. ມີແຕ່ວ່າເນາະ ອົດຢູ່ໄປກ່ອນ ຖ້າວ່າຢູ່ນຳນີ້ກໍໄດ້. ເພິ່ນໃຫ້ຢູ່ກະຕ໊ອບຕົວນີ້ບໍ່? ໂດຍພໍ່. ກະຕ໊ອບເປັນເຮືອນໄຟເນາະ. ໂດຍ ເຮືອນໄຟເຮັດເຮືອນໃຫ້ກິນແລ້ວພໍ່. ຢູ່ບ່ອນນີ້ບໍ່? ໂດຍ. ເດ້ພີ່ນ້ອງ ບ່ອນເພິ່ນຢູ່ນີ້ເນາະ. ໂດຍ ນອນກັບລູກສອງຄົນນີ້ແລ້ວ. ຍາມຝົນບໍ່ຮົ່ວ ກໍຮົ່ວແລ້ວເນາະ ຝົນເນາະ. ຢູ່ ສັງກະສີເຂົາຮົ່ວແລ້ວ. ຄົມບໍ່ແລເນາະ ໃນສັງກະສີກໍຂາດໝົດແລ້ວພີ່ນ້ອງ. ຕາຍກໍ ຢູ່ເນາະ. ຖ້າວ່າເນາະ ໄດ້ນີ້ກໍຍ້າຍບ່ອນຢູ່ບ່ອນອາໄສເນາະ ສົມມຸດ ໂດຍ ມີທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງ. ນ້ອງຫຼ້າກໍຈັກຊິວ່າຈັ່ງໃດເນາະ. ຍ້ອນຄວາມດີຕົນນະພີ່ນ້ອງເອີຍ. ສົມມຸດວ່າເຮົາ ກໍຊິວ່າອັນນີ້ນະພີ່ນ້ອງເອີຍ ຊິນຳຕິດຕາມເລື່ອງເພິ່ນນີ້ ຖ້າວ່າບໍ່ມີອັນລູກນ້ອຍໃນທ້ອງນີ້ ຄືຊິສະບາຍຂຶ້ນເນາະ. ສົມມຸດຍາມໄຮ່ຍາມນານີ້ ເຮົາໄປຫາດຳນາ ດຳນາຮັບຈ້າງນີ້ກໍໄດ້. ອັນນີ້ບັດ ອັນນີ້ພໍດີເລີຍ ເກີດລູກພໍດີ ຄອດໄດ້ລູກ. ອັນນີ້ໃກ້ຊິຄອດລູກແລ້ວບັດນີ້. ໂອ້ຍ ຄອດລູກໄປໃສບໍ່ໄດ້ເລີຍ. ໄປໃສບໍ່ໄດ້ ຈັກໃຜຊິຍື່ນເຈົ້າບັດນີ້ເນາະ. ໂດຍ ແມ່ນ. ຈັກຊື້ແນວຢູ່ແນວກິນບາດນີ້ ພີ່ນ້ອງເອີຍ. ລ້ຽງລູກນ້ອຍ. ລ້ຽງລູກນ້ອຍ ຖືພາຄາທ້ອງອີກ. ຖ້າວ່າເຮົານີ້ຫາບໍ່ໄດ້ຖືພາຄາທ້ອງນີ້ ກໍຊິງ່າຍຂຶ້ນ ໄປຕາມເດັກນ້ອຍນັ້ນກໍ ເລີ່ມແຕ່ເກີດລູກນີ້ແຫຼະ. ສອງຄົນນັ້ນກໍຍ່າງໄປໄດ້ຢູ່ ພີ່ນ້ອງເອີຍ. ໄປນຳແມ່ ໄປຫາດຳນາຮັບຈ້າງນຳເຂົາເຈົ້າຕາມບ້ານຕາມເມືອງ ກໍພໍໄດ້ກິນຢູ່ດອກ ເຂົ້ານ້ຳຈ້ຳປາເນາະ. ໂດຍ. ອັນນີ້ພັດຍັງຄືວ່າແຫຼະເນາະ ຖືພາຄາທ້ອງໄປໃສກໍບໍ່ໄດ້ ພີ່ນ້ອງເອີຍ. ຍັງນົມ ຍັງຊີ້ແຫຼະເນາະ. ໂດຍ. ຖືວ່າຮູ້ແລ້ວພີ່ນ້ອງເນາະ ມື້ນີ້ເນາະ. ຈັ່ງໃດກໍໄດ້ ເອີຍ ທາງນ້ອງຫຼ້າມາກໍບໍ່ໄດ້ເອົາມາໄປຈາກເດີພີ່ນ້ອງເນາະ. ອັນນີ້ກໍໄດ້ ມາແຕ່ເຮັດວຽກເພື່ອຈະໄດ້ພໍ້ໂຕກັນກໍໄດ້ເນາະ. ຈັກທາງເອື້ອຍໄປຫາເຮົາ ຈັກເຮົາໄປຫາເອື້ອຍ. ໂດຍ. ໄປເບິດມື້ເບິດເວັນເອື້ອຍ ບໍ່ໄດ້ຢູ່ບໍ່ໄດ້ເຊົາແຕ່ລະມື້ເນາະ. ໄປ ໂອ້ຍ ທົ່ວເບິດ ບໍ່ແມ່ນໄປຫາຖ່າຍຄລິບ ໄປຫາເຮັດງານກໍ່ສ້າງນີ້ແຫຼະ. ອັນນີ້ກໍໄດ້ຫາເງິນຊຸມື້. ອັນນີ້ກໍໄດ້ ຊິໄດ້ທ່ຽວມາຫາກັນດູຢູ່ດອກພີ່ນ້ອງເອີຍເນາະ. ໂດຍ. ມື້ອື່ນນີ້ກໍຊິລົງໄປເຮັດຢູ່ວັດນີ້ແຫຼະວ່າພໍ່. ກົກໄມ້ ກົກໄມ້ຢູ່ວັດເນາະ. ໂດຍ. ກົກໄມ້ຢູ່ວັດນີ້ແຫຼະພີ່ນ້ອງ ຊິເຮັດປະຕູໂຂງໃນວັດນີ້ແຫຼະເນາະ. ເອົາ ຂໍອະນຸຍາດ ຫຼັງໃດເຮືອນແທ້ໆເພິ່ນບໍ່ພໍ່? ເປັນຫຼັງເກົ່າເພິ່ນບໍ່ເອີຍ? ເຮືອນ ເຮືອນແມ່ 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 ແມ່ນ ຫຼັງ ຫຼັງໃຫຍ່ເດ້ ຫຼັງໃຫຍ່. ອໍ ຫຼັງໃຫຍ່ຂ້າງໆບໍ່? ໂດຍ ອັນນີ້ເຮືອນນ້ອງ ບ່ອນເຮັດກິນເຮັດຫຍັງ ເພິ່ນໃຫ້ນອນຢູ່ນີ້. ເພິ່ນກໍບໍ່ໃຫ້ເຂົານອນ ໂດຍ ນອນເຮືອນໃຫຍ່ ໃຫ້ເຂົານອນເຮືອນໃຫຍ່. ແຕ່ເຮົາບໍ່ມີບ່ອນພັກບ່ອນເຊົານັ້ນແລ້ວ ຢູ່ນຳເອື້ອຍນຳນ້ອງນຳພໍ່ເຖົ້າເຮືອນໝູ່. ເພາະວ່າສົມມຸດວ່າເຂົ້າໄປພັດຢ້ານອ້າຍເພິ່ນມາເນາະ. ມາມື້ນັ້ນມື້ລານຫັ້ນມາແລ້ວ ເຮົາກັບນອນຢູ່ເຂົາເລີຍເຂົ້າທ້ອງ ຢ້ານເພິ່ນມາຕອກມາຕີຫັ້ນແຫຼະ ພໍ່ເຖົ້າເອີຍ. ແລ້ວເຮົາກໍຢ້ານ ແລ້ວເຮົາຢ້ານ ແຖມຖືພາຄາທ້ອງເນາະ. ບໍ່ວ່າຜູ້ອ້າຍກໍໄດ້ເຫັນໜ້າກໍຊິຕີແລ້ວບໍ່ຊະ. ໂອ້ຍ ໂພດແທ້. ມັນບີບຄອແຮງ ມື້ນັ້ນຫຼານນ້ອຍເຈົ້າຈົນໄຫ້. ນ້ອງນົມນີ້ມາແຕ່ເບິ່ງໂທລະທັດແລ້ວ ລາວຮ້າຍ ແລ້ວລາວເອົາກຳປັ້ນສົກຫົວເຮົາ ສັດໆໃສ່ສີ່ເທື່ອ ແລ້ວລຸກມານີ້ ແລ້ວລາວບີບຄໍເຮົາອີກ. ເພິ່ນຄຽດເລື່ອງອີ່ສັງເດເນາະ ດຶກ ອ້າວ ແທ້ ລູກຜົວເຮົາບັດຕອນນັ້ນບັດມາຍື່ນມາຫຍັງນ້ອງຫຼ້າເອີຍ. ຮະ? ດຽວນີ້ລະເພິ່ນບໍ່ໄດ້ມາ. ແມ່ເຮົາສົ່ງລູກສົ່ງຜົວຫັ້ນເດ້. ແລ້ວເພິ່ນບັດເວົ້າ ເພິ່ນກໍພ້ອງລູກຜູ້ກົກຫັ້ນເດ້. ຫຼານຫັ້ນພໍ່ເຖົ້າເອີຍ ແລ້ວຜູ້ນັ້ນມາແລ້ວກໍນອນ ກະມາກາງຄືນແລ້ວກໍຮ້າຍເຮົາແຫຼະ ແລ້ວກໍບີບຄໍນ້ອງນ້ອຍ ໄປນອນເຮືອນແມ່ເຖົ້າທອງ ນອນເຮືອນແມ່ເຖົ້າທອງ ແມ່ເອີຍ ຢ້ານ ຢ້ານ ໄຫ້ຈົນບໍ່ໄດ້ນອນໃນເຮືອນຕົວເອງ. ອັນນີ້ກໍເບິ່ງເອົາແຫຼະເນາະ ໄລ່ເຊົ້າໄລ່ແລງຢູ່ ຮັບທຳໃຈໄດ້ແບບພໍ່ເຖົ້າວ່າ ຊັ້ນ ຄືຕົ້ນກະພໍ່ເຖົ້າ ຄິດເຫັນກະຊ່ວຍເຫຼືອກະດີ ພໍ ເປັນຕົ້ນ ເປັນເຮືອນຕົວເອງ ອັນນີ້ໄປຍົນນຳໝູ່ ຈັກຊິຈອດຢູ່ໃສ ເຖົ້າເອີຍ ແລງງາຍໃຜແລງມາຍມັນ. ແມ່ນ. ນ້ອງໜຸ່ມກໍໄດ້. ເປັນເລື່ອງນີ້ ໂດຍ ຖ້າວ່າລູກເຮົາ ກໍອີງຕາມບຸນວາສະໜາເຮົາແຫຼະເນາະ. ໂດຍ. ວ່າຊິພໍສ່ຳໃດຄືເພິ່ນ ໂດຍ. ເຮົາກໍອາໄສເພິ່ງພາຜູ້ຫຼັກຜູ້ໃຫຍ່ ໂດຍ ຄືກັນ ເພິ່ນວ່າຊິໃຫ້ເພິ່ນຕັດສິນເບິ່ງວ່າຈັ່ງໃດ. ເຮົາກໍບໍ່ຕັດ ຄືຂ້ອຍກັບ ໂດຍ ລູກຊາຍກໍບໍ່ສາມາດຕັດສິນໄດ້ ເພາະວ່າເປັນຄົນສຸກທຸກນຳກັນເດ້. ໂດຍ. ເຮົາກໍບໍ່ແມ່ນວ່າທຸກ ແມ່ນ ເພາະມີຢູ່ມີກິນແຕ່ລະມື້ ຫາເຊົ້າກິນຄ່ຳຄືກັນ. ຄ່ຳຄືກັນ. ທີ່ບໍ່ຫາກໍບໍ່ມີ ບໍ່ໄດ້ກິນ. ແມ່ນແຫຼະເນາະ. ຈົນຄ່ຳແຕ່ມື້ແຕ່ວັນ. ພໍໄດ້ໃຊ້ໄດ້ຈ່າຍເລັກໆນ້ອຍ ໆ. ເຊົ້ານີ້ກໍຫາມາແຕ່ເຮືອນພໍ່ເຖົ້າ ແລ້ວກໍໄປຫາຂອດຂຽດ ແລ້ວກໍໄກ່ຂຽດ ແລ້ວກໍຂໍເຂົ້ານຳເຂົາແມ່ເຖົ້າທອງ ລົງຮູນ້ອຍເຂົາໃຫ້. ສ່ຳນ້ອງກິລະໃຫ້ເອື້ອຍແລ້ວນ້ອງເອີຍ. ເບິດແລ້ວບໍ່ມື້ນັ້ນທີ່ນ້ອງໃຫ້ ຫຼືວ່າຍັງ? ຍັງຢູ່ ຍັງຖົງໜຶ່ງຫະ. ແລ້ວຂໍໄປນຳກັບລູກ ພາເຂົາ ຫາຕື່ມເນາະ. ໂດຍ. ແລ້ວກໍສູ້ໆແຫຼະເນາະ. ສູ້ໆເອົາ ສູ້ເພື່ອຊີວິດລູກ ທັງລູກທັງນັ້ນ ບໍ່ໃຫ້ຕ້ອງຄອຍໃນໃຈວ່າ ໂອ້ ເຮົານີ້ມາສ່ຳນີ້ ໂອ້ ໝົດຄຸນຄ່າ ບໍ່ໃຫ້ຄິດ ບໍ່ໃຫ້ຄິດວ່າເຮົາເອງເປັນຄົນໝົດຄຸນຄ່າ. ຖືວ່າເຮົາຍັງສູ້ຊີວິດຕໍ່ໄປ ເຮົາຍັງມີ ເຂັ້ມແຂງເອົາ ຕັ້ງໃຈ ບໍ່ໃຫ້ຄິດວ່າ ໂອ້ ຕອນເຮົາຍັງອັນ ບໍ່ໄດ້ ໝົດຄຸນຄ່າແລ້ວ ເຮົານີ້ເປັນ ໄປເຮັດແນວບໍ່ຈົບບໍ່ງາມກໍບໍ່ຢາກອັນນັ້ນ. ໃຫ້ຕັ້ງສະຕິ ຫຼານນີ້ມັນກະ ໄດ້ມັນເປັນໄປແລ້ວ ເຮົາຕ້ອງ ຮັບໃນສິ່ງທີ່ມັນເປັນເນາະ. ຮັບໃນສິ່ງມັນເປັນ ແລ້ວກໍເຮົາກໍຄ່ອຍຖອຍອອກມາ ທີ່ວ່າມັນບໍ່ດີແລ້ວ. ສົມມຸດວ່າເຮົາໄດ້ສ້າງເນື້ອສ້າງຕົວລູກ ເກີດວິດທອງໃສ່ ລ້ຽງລູກໃຫຍ່ແລ້ວກະ ສົມມຸດວ່າມີຜູ້ມານັ້ນຕັນຮ້າຍໄປຄືນ້ອງໄມ້ກະຊອກຫາເອົາເນາະ ຜູ້ ແມ່ນ ນັ້ນ. ຄືນ້ອງໄມ້ລາວກະຍັງມີຜູ້ອຸປະຖຳຄ້ຳຊູເອົາເຮົາໄປເປັນລູກເມຍກະ ມັນບໍ່ຍາກດອກເລື່ອງນີ້ເນາະ. ກໍໄດ້ຢູ່ໄດ້ກິນເດ້ ລາວກະ ໂດຍ ພໍໄດ້ກິນ. ໂດຍ. ເປັນນ້ອງໄມ້ກັນ. ມີແຕ່ວ່າອັນນີ້ແຫຼະ ຕັ້ງໃຈເອົາ ມີແຕ່ວ່າອັນເນາະ ຄືນ້ອງຫຼ້າວ່າແຫຼະພີ່ນ້ອງ. ເອົາ ຂໍອະນຸຍາດຖາມເອື້ອຍອີກຄຳໜຶ່ງເນາະ ທາງອັນນີ້ເປັນລູກແທ້ໆຂອງເພິ່ນຢູ່ບໍ່? ໂດຍ. ຮະ? ໂດຍ ເຮົາເປັນລູກແທ້ໆແລ້ວ. ເປັນພໍ່ແມ່ ລູກຫຼານ ລູກຫຼານ ໂດຍ ພໍ່ເຖົ້າເອີຍ ລູກຫຼານໝູ່ເຮົາ ທຳມະດາມູນຂວັນ. ເປັນແລ້ວເພິ່ນຈັ່ງກ້າເຮັດເນາະ. ຈັກ ເຈົ້າບໍ່ຮູ້. ຮະ? ເພິ່ນຄຽດເພິ່ນຊັງແລ້ວນ້ອງຫຼ້າເອີຍ. ເຮັດແນວໃດກະ ເປັນແນວໃດ ເຮົາເປັນລູກຫຼານກໍຍັງເພິ່ນຄຽດເພິ່ນຊັງຢູ່ ເພິ່ນບໍ່ໄດ້ແອນບໍ່ໄດ້ຫຍັງ ເທົ່າແຕ່ກິນເຂົ້າກໍກິນເຂົ້າ ໃຜກິນເຂົ້າມັນໄດ້ ເຮັດກິນແລງງ່າຍ ພໍ່ເຖົ້າເອີຍ ເພິ່ນບໍ່ໄດ້ເອີ້ນໄດ້ ລູກກໍໄດ້. ແມ່ຫັ້ນ ເບິ່ງໄດ້ເນາະ ເຮົານອນກໍຫົ່ມຜືນໜຶ່ງ ເພິ່ນໃຫ້ ແລ້ວກໍນອນຕຸ້ມກັບລູກຫັ້ນແຫຼະ ສອງຄົນສາມຄົນກໍໄດ້. ເຮືອນຊານກະ ມີແຕ່ວ່າເບິ່ງໄດ້ເນາະ. ແຕ່ຢ່າ ເຖິງໃດກໍຢ່າ ເຈົ້າຕ້ອງນັບຖືເພິ່ນເປັນແມ່ຄືເກົ່າ. ໂດຍ. ບໍ່ໃຫ້ ໂອ້ ແມ່ເຮັດແນວຊ່ຳນີ້ ບໍ່ໃຫ້ຄຽດເພິ່ນ ຕ້ອງນັບຖື ແນວໃດກໍຢ່າ ບໍ່ໃຫ້ ຖືແມ່ຄືເກົ່າ. ອັນຮັກແພງແມ່ຄືເກົ່າ ສົມມຸດວ່າແມ່ເປັນເຈັບເປັນໄຂ້ກໍເຮົາດູແລ ເພາະວ່າເຮົາກໍເປັນຄົນ ໃນຄອບຄົວເພິ່ນ ເວົ້າງ່າຍໆກໍ ຄອບຄົວໄປນີ້ໄປໃສກໍບໍ່ໃຫ້ປະຄຸນແມ່. ໂດຍ. ທີ່ແມ່ເຮົາເດ້ ເພິ່ນຊິໃຊ້ສ່ຳໃດກໍຢ່າ ກໍຢ່າເພິ່ນ ກໍຢ່າເພິ່ນ ມີແຕ່ວ່າອົດເອົາ ປະໄປເລີຍ ຄືວ່າເຮົາລືມບຸນຄຸນພໍ່ແມ່ນີ້ບໍ່ໄດ້ເດ້. ໂດຍ. ລູກຫຼານເອີຍ ມັນຕ້ອງຮັກແພງແຫຼະແມ່ ອັນນີ້ກໍແນວໃດກໍເປັນແມ່ ຊົ່ວກໍແມ່ ດຽວນີ້ເພິ່ນກໍເຖົ້າແກ່ແລ້ວ ເທື່ອເພິ່ນກໍຄິດບໍ່ສ່ຳເດັກນ້ອຍດອກ ເພິ່ນຜູ້ເຖົ້າ ຄິດ ໂອ້ ໄປບໍ່ລ້ຽງກໍກູຫາກິນເອງນະ ບັດແລ້ວພຸ້ນ ເພິ່ນອີກຈັກ 2 ປີເພິ່ນກໍໄປບໍ່ໄດ້ ແລ້ວກໍເຂົາເຈົ້າຄືເກົ່າແຫຼະ ຊິໄດ້ເບິ່ງ ໃຜຊິເບິ່ງເນາະ. ຄັນບັດອາໄສອ້າຍທາງນັ້ນບັດ ຄືວ່າແຫຼະເນາະ. ເດັ່ນແຕ່ທາງອື່ນ ອັນນີ້ກໍ ໃສ່ເບິ່ງເຈົ້າແຫຼະຄືເກົ່າ ແຕ່ວ່າເຮັດ ນັ້ນຢູ່ນອນຄູ່ຄືນນີ້ກໍ ໂອ້ຍ ຂ້ອຍວ່າແມ່ບໍ່ໄດ້ລຳໄລນຳລູກນຳຫຼານໂລດ ຈົນນ້ຳຕາຕົກໄຫ້ພໍ່ເຖົ້າເອີຍ. ສົມມຸດວ່າມີຜູ້ຫຼັກຜູ້ໃຫຍ່ອຸປະຖຳຄ້ຳຊູ ກະເຮົາກໍເບິ່ງກັນແຕ່ກະຢ່າ ເຮົາເບິ່ງແມ່ ແມ່ນີ້ກະ ເຂົ້ານີ້ບໍ່ໄດ້ກຸ້ມຢູ່ກຸ້ມກິນແລ້ວວ່າ ເຂົ້ານີ້ ໝົດແລ້ວນະພໍ່ເອີຍ ເຂົ້ານ້ຳຊຳປານີ້ບໍ່ກຸ້ມກິນ. ໂດຍ. ສາເຫດເພິ່ນທີ່ຮ້າຍນີ້ກະ ໜຶ່ງມາກໍລູກເຈົ້າກໍຫຼາຍຄົນ ບັດເຂົ້າໃນຄອບຄົວເພິ່ນບໍ່ກຸ້ມກິນ ເພິ່ນກໍຮ້າຍສະໄລໄປແລ້ວ ຢາກໃຫ້ຫາໄປຫາມັນແຫຼະ ເພິ່ນຜູ້ຢ້ານເປັນແນວນັ້ນບໍ່ຈັກ ແນວບໍ່ມີກິນເນາະ ບໍ່ມີກິນ ເຈົ້າກໍລູກຫຼາຍ ສາມຄົນ ສີ່ຄົນ ໂດຍ ແມ່ນ ຈະໄດ້ເພິ່ນໃຫ້ກິນນະ ຈະໄດ້ໃຫ້ກິນນີ້ ເພິ່ນກໍບໍ່ຈັກໄດ້ເຮັດ ໄລ່ໜີ ໂດຍ ໄລ່ໜີຊື່ໆ ທີ່ຈິງກໍຈັກວ່າເພິ່ນແພງຢູ່ກໍບໍ່ຈັກ ໂດ ນີ້ກໍບໍ່ຮູ້ກັນນະພີ່ນ້ອງ ເພິ່ນໄປຖາມເພິ່ນຕົວຈິງ ແຕ່ວ່າຊິແພງຢູ່ບໍ່ຈັກ ແພງນີ້ແຫຼະ ເພິ່ນວ່າເຊົາໄດ້ ລາວວ່າລູກລື່ນລູກຫຍັງແຫຼະ ລາວວ່າບໍ່ເອົາ ບໍ່ຮັກບໍ່ແພງໄດ້ ລາວວ່າ ນັ້ນແຫຼະ ວ່າບໍ່ທັນຖາມເພິ່ນຕົວຈິງ ເຮົາຮູ້ສຶກຂ້ອຍເປັນຄົນກາງ ກໍບໍ່ທັນຖາມເພິ່ນ ຫຼາຍໆມື້ພຸ້ນແຫຼະ ຈະມາຖາມເພິ່ນ ໂຍເນາະ ຖາມເພິ່ນຕົວຈິງເນາະ ໂຍ ຄືທາງນ້ອງຫຼ້າຄືວ່າແຫຼະພີ່ນ້ອງເອີຍເນາະ ບໍ່ກ້າຖາມເລີຍເນາະ ບໍ່ກ້າເລີຍ ເຮົາຊິໄປຖາມມາແຜດໃຫ້ເຮົາເອົາອີກແລ້ວເນາະ ຊິໂດດເຮືອນແລ້ວ ໂອ້ ໃຜຊິກ້າພີ່ນ້ອງເນາະ ບໍ່ຮູ້ຈັກກັບເພິ່ນ ໄປຖາມມັນໂລເລ ເຮົາຕ້ອງ ຖາມ ມາຖາມເລື່ອງສ່ວນຕົວເພິ່ນ ມີແນວ ມີແນວຍົວະແຫຼະ ໂດ ເພິ່ນມັກຄ້ຽວໝາກກໍຊື້ພູຄ້ຽວຫຍັງໄວ້ໃຫ້ເພິ່ນແລ້ວ ໂອ້ ພູກໍບໍ່ຮັບແລ້ວ ຕອນມັນຈັ່ງຮ້າຍ ໄປຖາມເລື່ອງສ່ວນຕົວເພິ່ນເນາະ ດຶກຜ້າຈະເອົາອີກແລ້ວ ເອົາໄປລະວັງກ່ອນແຫຼະ ຂ້ອຍບໍ່ກ້າຖາມເຈົ້າເດ້ ຖາມໂລດເຈົ້າ ຈະຍັງໄປຖາມຜູ້ດຽວ ຂ້ອຍໄປເລ່ນນັ່ງຢູ່ລົດແຫຼະ ບັງຫຼ້າຍັງຢ້ານ ໂອ້ ໃຜຊິໄປຖາມເນາະ ໂດຍ ແມ່ນຄວາມ ອັນນີ້ກໍລະວັງເອົາແຫຼະເອື້ອຍເນາະ ເລົ່ານຳຄລິບນຳຫຍັງຊ້ຳ ເລົ່ານຳຄລິບເພິ່ນຍັງ ເພິ່ນຄຽດເພິ່ນຊັງ ແຮງໜັກກວ່າເກົ່າໄດ໋ເນາະ ມີແຕ່ລະວັງເອົານະ ກໍຄືທາງນ້ອງຫຼ້າກໍຕ້ອງໄດ້ເລົ່າ ພີ່ນ້ອງ ກໍວ່າຖ່າຍຄລິບມາຕ້ອງໄດ້ເລົ່າໃຫ້ເພິ່ນຟັງເບິດ ເລື່ອງລາວ ຖ້າເຮົາຢາກຂໍຄວາມຊ່ວຍເຫຼືອ ມັນຕ້ອງ ເວົ້າງ່າຍໆ ຄືເລົ່າເບິດນະ ໃນທ້ອງໃນໄສ້ເຮົາ ເລົ່າໃຫ້ສູ່ຟັງເບິດໆ ຄວາມທຸກຄວາມຍາກເຮົາເປັນຈັ່ງໃດຈັ່ງໃດ ເລົ່າສູ່ເພິ່ນຮູ້ໃຫ້ເບິດນະ ເວົ້າງ່າຍໆເນາະ ມີແຕ່ວ່າລະວັງເອົາຫັ້ນແຫຼະ ເອື້ອຍກໍໄດ້ ເບິ່ງ ຖ້າວ່າເພິ່ນເບິ່ງຄລິບເບິ່ງຫຍັງ ເພິ່ນຮ້າຍໂຍເນາະ ກໍຄືວ່າແຫຼະພີ່ນ້ອງ ໂອ້ຍ ລູກເອີຍ ມີແຕ່ນອນກາງຄືນກໍລະວັງເອົາ ນັ້ນນີ້ກໍໄດ້ ເຂົ້ານ້ຳຈຳປາກໍຫາຂໍກິນນຳເອື້ອຍນຳນ້ອງ ໂອ້ ເຂົາວ່າຊິຈຸດຈອດຢູ່ໃສເດ້ລູກເອີຍ ແລ້ວແມ່ໄດ້ລູກນີ້ເຕັກແບບພໍ່ເຖົ້າວ່າ ແລ້ວຊິເພິ່ງອາໄສໃຜ ພໍ່ແມ່ກໍພໍແຮງ ອາໄສບ້ານເມືອງນີ້ແຫຼະ ໂຍ ບ້ານເມືອງກໍຊ່ຳໃດໄດ໋ ໃຜກໍໄດ້ ລ້ຽງງ່າຍໃຜລ້ຽງງ່າຍມັນ ແບບນ້ອງຫຼ້າວ່າ ແມ່ນ ຄອບຄົວໃຜຄອບຄົວມັນ ລ້ຽງງ່າຍໃຜລ້ຽງງ່າຍມັນ ມີແຕ່ເຮົາກໍຕອນໄປໄດ້ນີ້ກໍຍັງບໍ່ອັນນີ້ຫຼອກ ກໍພໍໄປໄດ້ກໍຫາລ້ຽງປາກລ້ຽງທ້ອງກ່ອນ ຕອນນີ້ ແມ່ນ ຫາເຂົ້າຫານ້ຳແຫຼະສຳຄັນກໍໄດ້ ພໍໄດ້ອັນລ້ຽງປາກລ້ຽງທ້ອງຕົວເອງແຫຼະ ກັບລູກຫັ້ນແຫຼະ ວ່າຕອນໄປບໍ່ໄດ້ພຸ້ນແຫຼະພີ່ນ້ອງ ສົມມຸດເຈັບທ້ອງເຈັບໄສ້ມາມື້ນີ້ ຄອດຊິໄດ້ລູກນັ້ນຊີ້ຢູ່ ແຮງຍາກໄດ໋ ໂຕນີ້ແຫຼະພີ່ນ້ອງ ມັນຊິເບິ່ງ ມີແຕ່ອາໄສບ້ານເມືອງເພິ່ນນີ້ແຫຼະເບິ່ງ ຖ້າວ່າເພິ່ນບໍ່ເບິ່ງກໍໄດ້ ທາງຄອບຄົວທາງແມ່ບໍ່ເບິ່ງກໍໄດ້ ຈັ່ງໃດເນາະ ມາເກີດມາເປັນມາແລ້ວພີ່ນ້ອງເອີຍ ຄືທາງວ່າ ເພິ່ນລະຕັດສິນໃຈແລ້ວ ເພິ່ນວ່າບໍ່ເບິ່ງ ເຈັບທ້ອງເຈັບໄສ້ໄດ້ລອກໄດ້ລູກກະ ເງິນຄຳຈຳປາກໍບໍ່ໄດ້ຍື່ນໄດ້ ເພິ່ນລາວວ່າ ແລ້ວເຮົາກໍນອນຄູ່ຄືນນີ້ກໍນ້ຳຕາອອກວ່າ ຢາກໃນຄວາມເວົ້ານຳພໍ່ແມ່ແຫຼະ ພໍ່ກໍບໍ່ມີ ໂດຍ ພໍ່ເຖົ້າ ໄປຄິດຫຼາຍ ເນາະ ຄິດຫຼາຍມັນກໍບໍ່ດີຕໍ່ສຸຂະພາບເຮົາອີກ ເຮົາອີກ ສຸຂະພາບບັດ ຊິບັດເຈັບໄຂ້ເລີຍ ເຈັບໂຊແຮງເຕັກ ຈະໄດ້ຖືພາອີກບັດນີ້ ແຕ່ງຖືພາ ມີແຕ່ເຈັບໄຂ້ ອົດເອົານະ ເພິ່ນຮ້າຍກໍບໍ່ຕ້ອງຄິດອີ່ຫຍັງມາກມາຍດອກ ລູກນ້ອຍຜູ້ທີ່ກຳລັງຊິຂຶ້ນມາກະ ໂອ້ໂຫ ມີແຕ່ຄອຍບອກຄອຍສອນລູກຫັ້ນແຫຼະ ແນວດີໆ ແລ້ວບອກລູກ ມື້ນີ້ກະເພິ່ນຄືຊິໄປຫຼິ້ນນຳໝູ່ເນາະ ໂດຍ ເດັກນ້ອຍໄປຫຼິ້ນນຳເຂົາຢູ່ບ້ານໝົດແລ້ວ ເອົາ ສາວພີ່ນ້ອງເອີຍ ໂອເຄໄດ໋ ບັດນີ້ໄດ໋ ຊິຂໍໂຕເມືອໄດ໋ ບາດນີ້ ຄ່ຳແລ້ວ ບໍ່ໄດ້ມີຫຍັງກະມີແຕ່ ຫາເງິນໃຫ້ເອື້ອຍແມ່ນບໍ່? ຂະໜົມ ນົມໃຫ້ລູກ ສະບາຍດີ ຂອບໃຈພໍ່ເຖົ້າ ໃຫ້ຢູ່ດີມີແຮງເດີພໍ່ ສຸຂະພາບແຂງແຮງເຈົ້າ ສາທຸ ໂດຍ ອາຍຸໝັ້ນໝັ້ນຍືນ ຕັ້ງໃຈເອົາໄດ໋ເນາະ ໄປຊະ ໂອເຄ ບັດນີ້ດຽວທາງພໍ່ກັບນ້ອງຫຼ້າກໍຈະຂໍເມືອເດີ ບັດນີ້ ໂອ້ຍ ຂໍເມືອເຮືອນກ່ອນ ຂອບໃຈຫຼາຍໆເດີ ເອົາ ຈັ່ງໃດກໍຢູ່ດີມີແຮງທຸກຄົນພີ່ນ້ອງເອີຍ ເອົາ ສະບາຍດີທັງພໍ່ ສະບາຍດີ ສະບາຍດີ.